ແມ່ນກົກນີ້ບໍ່ທີ່ເຂົາຢາກຂາຍນະ ສາວຜູ້ໄທ? ຈັກແຫຼະ ບໍ່ຈັກ. ກົກນີ້ເນາະ. ອໍ ນີ້ ກົກນີ້ທຸກຄົນ ກົກສົມພໍທຸກຄົນ. ນີ້ ເວດເຮີ 8 ລ້ານ. ໃນດອງຂ້ອຍລາວບໍ່ຂາຍທຸກຄົນ ເພາະວ່າມັນງາມອີ່ຫຼີເດ້ທຸກຄົນ. ເບິ່ງລີລາທ່າທາງຮາກມັນ ອໍ ແກ້ວກໍດຽວລູດຊ້ຳງູເຊິ່ງກັນ. ປາດ ກົກໜຶ່ງຢູ່ພຸ້ນນະທຸກຄົນ ກົກໜຶ່ງຢູ່ພຸ້ນ. ກົກນັ້ນນະ ຊິງາມກວ່ານີ້ອີກ ກົກນັ້ນນະ. ອໍ ງາມແຮງອີ່ຫຼີ ສົມພໍເວດມັນຈຶ່ງຈະໄດ້. ຢູ່ນີ້ເລີຍ ໃນກາງທົ່ງເປັນແປນນີ້ເລີຍທຸກຄົນ ເອົາງ່າຍໆເລີຍ ຢູ່ກາງທົ່ງນາແບບນີ້ເລີຍ. ກະຊິບໍ່ສູງປານເລີທຸກຄົນ ກະຊິປະມານ 4-5 ແມັດນີ້ແຫຼະ. ມັນເອົາຊົງຜົມຍຸກໆຢູ່ເນາະ. ຢູ່ພີ້ເລີຍ ບ້ານນາເຊີກ ເມືອງຈຳພອນ ແຂວງສະຫວັນນະເຂດ. ນີ້ທຸກຄົນ ນ້ອງໝາທຸກຄົນ ຈັກແລ່ນມາແຕ່ໃສລະ. ເວລາເຮົາຂີ່ລົດມາແຕ່ເຊໂນ ມັນມາແຕ່ສະຫວັນລະ ເຮົາແວ່ອັນໜອງບົວທອງ ລົງມານີ້ບໍ່ໄກທຸກຄົນເດ້ ຢູ່ແປະທາງເລີຍ. ທາງລົດກະຊິນັ້ນແຫຼະ ຫຼັງເຮືອນສີສົ້ມນັ້ນແຫຼະ ຕັດໄປເຊື່ອບໍ່ຫີນກາວ. ດຽວເຮົາໄປເບິ່ງຕົ້ນທີສອງ ຕົ້ນທີສອງນີ້ກະສູງພໍໆກັນທຸກຄົນເອີຍ ປະມານ 4 ແມັດ ແຕ່ໂຕນີ້ຊິໃບດົກກວ່າ ຍັງຂຽວກວ່າໂຕນີ້ນະ ຍັງຂຽວກວ່າໂຕທຳອິດນີ້. ປ້າ ເບິ່ງດູ ເບິ່ງລີລາມັນດູ ອໍ ຕະ ນີ້ ໂອ້ ບໍ່ຊ້ຳຕົ້ນແລກທຸກຄົນເອີຍ. ຂ້ອຍຈະຄ່ອຍມັກຊົງຕົ້ນມັນທຳອິດຫຼາຍກວ່າ ນີ້. ອັນນີ້ມັນຊິເປັນແບບອາລຸມ ເປັນກົກ ຄືເປັນກົກ. ເປັນ ຂາເງົາມັນຂຶ້ນໄປນີ້ນະ ບໍ່ແພ້ອັນກົກທຳອິດງາມທຸກຄົນນະ. ກົກທີສອງນີ້ມັນຊິມາໄດ້ໝ່ອງນີ້ ໄດ້ທາງປາຍທຸກຄົນນະ. ເບິ່ງ ຂ້ອຍຊິເອົາ ນີ້ທຸກຄົນ ນີ້ມັນຊິມາໄດ້ທາງປາຍກົກອັນທີສອງນີ້. ກົກທຳອິດພໍບໍ່ງາມປານເລີຂຶ້ນໄປນະ ແຖວເງົາພັນງາມ. ທາງປາຍມັນ ອໍ ຟັນເຟີກັນແຮງ ຕົ້ນນີ້ນະ. ອໍ ມັນແມ່ນກົກໄປແລ້ວນີ້ທຸກຄົນ. ນີ້ ເບິ່ງແຕ່ໄກຂ້ອຍຄິດວ່າກົກແກ່ນຈັນແດງເດ້ນີ້ນະ ມັນມາຄືຜູ້ບໍ່ແມ່ນ. ມັນແມ່ນກົກພີ້ແຫຼະເນາະ. ບ້ານຂ້ອຍບໍ່ມີກົກນີ້ນະ ເບີເປັນໜາມທຸກຄົນເອີຍ. ຄືກົກແກ່ນຈັນແດງເລີຍ ແຕ່ວ່າບໍ່ແມ່ນ. ນີ້ ເບີເປັນໜາມແບບນີ້ທຸກຄົນ. ບ້ານຂ້ອຍບໍ່ມີ ຂ້ອຍເລີຍບໍ່ຮູ້ຈັກ. ອໍ ມີຫຼາຍແຮງນະ ຕາມຫ້ວຍເລັກຫ້ວຍນ້ອຍນະ. 3-4 ໂມງແລງ. ໂອ້ ງາມທຸກຄົນເອີຍ. ເປັນຕາປູໂຊຢູ່ໄດ໋ນີ້. ອໍ ໂຕ ມັນປົງໄປຕາມມັນ ຫ້ວຍເລັກຫ້ວຍນ້ອຍນີ້ທຸກຄົນ ນີ້. ແມ່ນກົກເລີຍນີ້ນະ. ອໍ ເນາະ.